ສະບາຍດີທ່ານຜູ້ຊົມ, ພົບກັບບ່າວວຽງຄອນ ຈິນຕິໂກ້ ໃນສຳພາດຜູ້ຊົມໃຊ້ຜະລິດຕະພັນຈິນຕິໂກ້ ທີ່ເພິ່ນກິນແລ້ວດີ ກິນແລ້ວເຫັນຜົນເນາະ. ກໍໄປທັກທາຍສະບາຍດີກັບເພິ່ນເລີຍ. ເຈົ້າ ສະບາຍດີ. ເຈົ້າ ສະບາຍດີເອື້ອຍ. ຂໍໂທດ ເອື້ອຍຊື່ຫຍັງເນາະ? ເອື້ອຍຊື່ແມ່ບຸນໂຮມ. ຊື່ແມ່ບຸນໂຮມ. ໂດຍ. ປັດຈຸບັນຢູ່ບ້ານໃດ? ຢູ່ບ້ານອີໄລ. ຢູ່ບ້ານອີໄລ ເມືອງນາຊາຍທອງ. ແມ່ນແລ້ວ. ອາຍຸຈັກປີລະແມ່? ດຽວນີ້ 54 ປີ. 54 ປີ. ໂອ້ ເບິ່ງຍັງສາວເລີຍ ຍັງສາວໃສເນາະ. ກໍຢາກຖາມແມ່ວ່າ ເປັນຫຍັງແມ່ຈຶ່ງໄດ້ຮູ້ຈັກຜະລິດຕະພັນຈິນຕິໂກ້ເຮົາ ຍ້ອນແມ່ເປັນພະຍາດຫຍັງ? ໂອ້ ທີແລກກໍເຫັນແຕ່ກີ້ ແມ່ກໍເລີຍສົນໃຈໂທໄປທາງລາຍການ ເພິ່ນລະວ່າເປັນໂລກປະຈຳຕົວແບບນັ້ນແບບນີ້ ແມ່ກໍເລີຍສົນໃຈ. ເຈົ້າ. ກໍເລີຍໂທລາຍລະອຽດ ແລ້ວກໍຊື້ມາກິນ. ປະມານ ເຈັບຫຍັງ? ເຈັບ ອາການແມ່ທີ່ ເປັນພູມແພ້ກໍວ່າແມ່ນ. ເປັນພູມແພ້. ສົມມຸດເຮົາກິນພິດກິນຫຍັງແລ້ວມັນຈະແບບປວດເສັ້ນ ຫຼືວ່າເປັນປະໂດງແດ່ ເຈັບຂໍ້ເຈັບຂາ ແລະຍ່າງຈົນບໍ່ໄດ້ພຸ້ນແຫຼະ. ຈົນບໍ່ ນອນແບບຍ່າງໄປໄກບໍ່ໄດ້ວ່າຊັ້ນຊະ. ໂອ້ ຍ່າງໄປປະມານ 30-40 ແມັດນີ້ 20-30 ແມັດນີ້ ຂ້າມທາງນີ້ຈົນບໍ່ຢາກຂ້າມ ຍ້ອນວ່າ ຢ້ານ ຄືວ່າປະໂດງຂຶ້ນເຈັບ ຍ່າງໄປຂ້າມທາງນີ້ຢູ່ປະມານຢູ່ 10 ແມັດ ທ່ານຜູ້ຊົມ ກໍຖືວ່າຍ່າງໄປບໍ່ໄດ້ເນາະ. ຍ່າງຍາກ ຍ່າງຍາກ ໄປທ່ຽວໄປຫຍັງກໍໄດ້ນັ່ງຢູ່ລົດນຳເຂົາເຈົ້າ. ທ່ຽວຕ່າງແຂວງຕ່າງຫຍັງກໍບໍ່ໄດ້ໄປເລາະເລີຍເນາະ ເພາະວ່າສຸຂະພາບເຮົາມັນເຈັບມັນນັ້ນເນາະ. ເຈັບເດ້ ແຕ່ວ່າໃຈສູ້ຢາກໄປ. ແຕ່ວ່າມາໄດ້ຍິນຜະລິດຕະພັນຂອງເຮົາກໍເລີຍວ່າ ສົນໃຈລອງເອົາມາກິນ. ກໍເໝືອນປະມານກັບໜຶ່ງນີ້ແຫຼະ ກໍຮູ້ສຶກວ່າດີຂຶ້ນ. ດີຂຶ້ນ ທີ່ວ່າ ກໍເລີຍ ຈາກທີ່ວ່າເປັນອັນນ່າ ເປັນປະໂດງເນາະ ປວດ ແມ່ນ ປວດຕາມຄໍຕາມຫຍັງ ແມ່ນ ແລ້ວກະໂລກພູມແພ້ແມ່ນບໍ່ແມ່? ແມ່ນ. ໂລກພູມແພ້ນີ້ເປັນຈັ່ງໃດ? ເປັນຄືກິນຫຍັງຜິດບໍ່ໄດ້ເລີຍ? ເວລາເຮົາກິນແປ້ງນົວຫຼາຍ ສົມມຸດກິນໝີ່ມາມ່ານີ້ກໍຮູ້ໂລດວ່າມັນປວດຂຶ້ນໂລດ ເສັ້ນອັນນີ້ປວດແບບອອກຮ້ອນວຶດໆຂຶ້ນໂລດ ກໍຕ້ອງໄດ້ໃຫ້ໝໍມານວດມາຫຍັງກໍໂອເຄ ຄາຍຜ່ອນໄປ. ຖືວ່າພູມແພ້ ຄືວ່າເຮົາກິນເຊັ່ນໝີ່ມາມ່າເຂົ້າໄປເນາະ ປວດຂຶ້ນມາໂລດບໍ່? ແປ້ງນົວນີ້ແຫຼະສຳຄັນ. ແປ້ງນົວຫຍັງກໍຄືວ່າກິນເຂົ້າໄປແລ້ວກໍປວດຂຶ້ນມາໂລດ. ແລ້ວກິນຈັກເມັດຈຶ່ງຮູ້ຜົນ? ກໍປະມານກັບໜຶ່ງນີ້ແຫຼະເນາະ. ກັບໜຶ່ງ ກິນກັບແມ່ ແບ່ງກັນກິນກ່ອນທີແລກ. ໂອ້ ແມ່ກໍໂອເຄ. ແມ່ເພິ່ນກໍໂອເຄເນາະ. ກິນເຂົ້າແຊບນອນຫຼັບແດ່ກໍວ່າ. ແລ້ວຄືວ່າຊື້ມາກັບໜຶ່ງມາແບ່ງກັບແມ່ກິນ ກິນຢູ່ປະມານ 15 ເມັດ ກໍເລີ່ມຮູ້ສຶກວ່າໄອ້ພວກທີ່ວ່າເປັນອັນນ່າ ພູມແພ້ເນາະ ແລ້ວກະເປັນອັນນ່າ ປະດົງ ທີ່ເພິ່ນຍ່າງໄປຍ່າງມາຍາກເນາະ ກໍຫາຍແທ້ໄດ້ຫາຍປານ ເລີຍຫາຍເທົ່າປານນີ້. ເປັນປະມານ 4-5 ປີພຸ້ນໃດ໋. ເປັນໄດ້ 4-5 ປີ ທ່ານຜູ້ຊົມ ຖືວ່າກິນໝົດປະມານຈັກກັບເດ? ສອງ ປະມານສອງກັບ. ປະມານສອງກັບ ທ່ານຜູ້ຊົມ ເພິ່ນກະດຽວນີ້ກະດີຂຶ້ນ ຈົນມາເປີດເປັນຕົວແທນເນາະແມ່ເນາະ. ເປັນຕົວແທນເລີຍດຽວນີ້ ເພາະວ່າເພິ່ນວ່າເພິ່ນກະວ່າໄປປິ່ນປົວມາຫຼາຍບ່ອນແມ່ນບໍ່? ຫຼາຍເລີຍຕິ ໄປເບິດແຫຼະ ໄປຮອດເມືອງໄທກໍໄປ. ໄປປິ່ນປົວເມືອງໄທກໍໄປ ຖືວ່າຍັງກະບໍ່ເຫັນຜົນເນາະ. ບໍ່ວ່າແຫຼະ ແມ່ຫັ້ນເຄີຍໄປໃຊ້ຊີວິດຢູ່ອາເມລິກາ ພວກຢາທີ່ສຸດກໍເຄີຍຊື້ກິນ ກໍແບບຕະຫຼອດ ຈົນເຂົ້າມາຢູ່ພີ້ກໍຍັງຄືເກົ່າ. ກໍເລີຍມາກິນຜະລິດຕະພັນຕົວນີ້ ກໍຖືວ່າໂອເຄຂຶ້ນມາ. ຖືວ່າໂອເຄ ຖືວ່າໄປຢູ່ຕ່າງປະເທດ ໄປກິນຜະລິດຕະພັນເພິ່ນອື່ນກໍຍັງບໍ່ດີຂຶ້ນເນາະ ແຕ່ວ່າມາກິນເຮົາຢູ່ສອງກັບ ກໍຈົນວ່າດຽວນີ້ແຂງແຮງ ຈົນມາເປັນຕົວແທນ. ຈົນເປັນຕົວ ແທນ ຂອງແມ່ ແມ່ນແລ້ວ ກໍໄດ້ຢູ່ ກໍໄດ້ 2 ປີແລ້ວແມ່ເນາະ. ກໍແມ່ນ ປະມານ 2 ປີເນາະ. ອໍ ເພິ່ນຈົນວ່າເພິ່ນດີແທ້ ເພິ່ນກິນແລ້ວເພິ່ນເຫັນຜົນແທ້ ຈົນວ່າເປີດເປັນຕົວແທນ ກໍຖືວ່າຄົນທາງບ້ານແດ່ທີ່ເປັນພະຍາດຄືແມ່ ຄືພະຍາດພູມແພ້ ແລ້ວກະປະດົງຄໍເນາະ ໃຫ້ມາຊົມໃຊ້ຜະລິດຕະພັນຈິນຕິໂກ້ເຮົາເຈົ້າ. ແມ່ນ ຄັນຖ້າວ່າຜູ້ໃດສົນໃຈວ່າຊັ້ນຊະ ກໍຖືວ່າດີແຫຼະ. ຖືວ່າໃຊ້ຊີວິດປົກກະຕິເລີຍເນາະ ແຕ່ເຈັບເສັ້ນອັນຍ່າງ ສ່ຳຍ່າງຂ້າມທາງ ບໍ່ແມ່ນແລ່ນໄດ້ແລ້ວບໍ່ດຽວນີ້. ໂອ້ຍ ສະບາຍດຽວນີ້ນະ ໄປໄຮ່ໄປນາສະບາຍ ລະ ເຈົ້າ ໄປໄຮ່ໄປນາກໍໄດ້ ສະບາຍ ນອກຈາກເພິ່ນກໍນັ່ງຂາຍເຄື່ອງຢູ່ຮ້ານເພິ່ນເນາະ ມັນກໍຖືວ່າໄປໄຮ່ໄປນາໄດ້ປົກກະຕິແລ້ວດຽວນີ້ເນາະ. ແມ່ນ ກໍຖືວ່າທາງຈິນຕິໂກ້ເຮົາບໍ່ໄດ້ມາຊື້ຈ້າງຫຍັງເນາະ. ບໍ່ໄດ້ຊື້ຈ້າງຫຍັງແຫຼະ ເຮົາກໍຕິດຕໍ່ເອງ ເຮົາສອບຖາມເອງ ຈົນມາເປັນຕົວແທນເພິ່ນເນາະ. ຈົນເປັນຕົວແທນເພິ່ນນັ້ນແຫຼະ. ເຈົ້າ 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 ສຸດທ້າຍນີ້ກໍຂໍຂອບໃຈແມ່ເນາະ ໃຫ້ແມ່ເປັນກຳລັງໃຈໃຫ້ເຈົ້າ ສາທຸ ຂອບຄຸນ ແລ້ວຂອບໃຈທ່ານຜູ້ຊົມ.